ທະນາປັດໄຈ 100,000 ກີບ ແມ່ອອກ ບົວວອນ ບ້ານດົງນາໂຊກໃຕ້ ສີໂຄດຕະບອງ 100,000 ກີບ ຈາກສະຖານແມ່ບົວພັນ ພູຄຳ ເມືອງໄຊທານີ ໂມທະນາປັດໄຈ 100,000 ກີບ ຈາກສະຖານນາງວັນສີມາ ຈາກເມືອງຫົງສາ ໂມທະນາປັດໄຈ 100,000 ກີບ ສັດທາຄອບຄົວນາງຂັນທະລີ ເທບປັນຍາ ບ້ານຫ້ວຍຫົງ ໂມທະນາປັດໄຈ 100,000 ກີບ ຈາກສະຖານນາງເພັງ ພະປັນຍາ ໂມທະນາປັດໄຈ 80,000 ກີບ ສັດທາທ້າວພັນມະຫາຫຼວງລາດ ບ້ານສະພານທອງໃຕ້ ສີສັດຕະນາກ 200,000 ກີບ ຈາກສັດທານາງໄພ ພະນອມ ໄຊຍະວົງ ບ້ານນາສັງໄພ ເມືອງໄຊເສດຖາ 10,000 ກີບ ຈາກສັດທານາງໄມ ໄຊຍະວົງ ບ້ານຫຼັກ 52 ໂມທະນາປັດໄຈ 100,000 ກີບ ຈາກສັດທາທ້າວຫົງ ນາງດຳ ໄຊຍະວົງ ບ້ານນາເລົ່າ ໂມທະນາປັດໄຈ 100,000 ກີບ ຈາກສັດທາແມ່ກຸນພອນ ບ້ານໜອງແວງ ມະຫາໄຊ ໂມທະນາປັດໄຈ 50,000 ກີບ ຈາກສັດທາແມ່ຫອມ ບ້ານນາຄຸຍໃຕ້ ເມືອງໄຊເສດຖາ ນະຄອນຫຼວງ ໂມທະນາປັດໄຈ 100,000 ກີບ. ເອົາ ກໍຂໍອະນຸໂມທະນາເຈົ້າພາບສັດທາເດີ ພີ່ນ້ອງລູກຫຼານເຮົາເນາະ ທີ່ໄດ້ມາທຳບຸນກຸສົນ ມາວຽນທຽນ ກໍຂໍໃຫ້ມີສະຕິລະມັດລະວັງນຳກັນເດີ ຄູບາອາຈານ ໜ່ວຍງານໂຄສະນາ ການປະຊາສຳພັນເຕືອນສະຕິຢູ່ຕະຫຼອດເວລາເນາະ ການວຽນທຽນ ການບູຊາ ໃນຂະນະທີ່ເຮົາກົ້ມກາບບູຊາ ການມີສະຕິເນາະ ເພາະວ່າກະເປົາຫັ້ນເນາະ ເຈົ້າໜ້າທີ່ເພິ່ນວ່າຢາກໃຫ້ໄປໄວ້ທາງເບື້ອງໜ້າເນາະ ບໍ່ຢາກໃຫ້ພາຍມາເບື້ອງຫຼັງ ເພາະວ່າຄັນຢູ່ເບື້ອງຫຼັງນີ້ຈະເຮັດໃຫ້ເຮົາຂາດສະຕິໄດ້ ຜູ້ເດີນທາງຫຼັງເຮົາກໍບໍ່ຮູ້ວ່າຈະເປັນຍິງເປັນຊາຍເພດໃດເນາະ ເປັນບຸກຄົນແບບໃດ ຮູ້ໜ້າບໍ່ຮູ້ໃຈ ອາດຈະເປັນຄົນຮ້າຍກໍເປັນໄດ້ເນາະ ກະໃຫ້ມີສະຕິນຳກັນເດີ ແມ່ອອກພໍ່ອອກເດີ ລູກຫຼານເດີ. ເອົາ ຂໍອະນຸໂມທະນາສັດທານາງບົວໄຂ ບ້ານດົງນາສາງ ໂມທະນາປັດໄຈ 50,000 ກີບ. ຈາກສັດທາຕູ້ທອງຫຼໍ່ ວົງມະຫາໄລ ບ້ານໜອງບົວ ໂມທະນາປັດໄຈ 100,000 ກີບ. ສັດທາວຽງສະຫວັນ ໂມທະນາປັດໄຈ 120,000 ກີບ. ແມ່ກອງສີ ວົງມະຫາໄລ ບ້ານໜອງບົວ ໂມທະນາປັດໄຈ 100,000 ກີບ. ສັດທານາງວິສຸດາ ຫຼວງຈະເລີນ ບ້ານໜອງບົວທອງໃຕ້ ເມືອງສີໂຄດ ໂມທະນາປັດໄຈ 100,000 ກີບ. ຄອບຄົວທ້າວສົມສັກ ສອນໄຊຍະສິດ ບ້ານສະພັງໝໍ້ ເມືອງໄຊເສດຖາ 100,000 ກີບ. ຂ້າພະເຈົ້າ ນາງດວງໃຈ ມະຫາດໄທ ບ້ານດົງໂພນເລົາ ໂມທະນາປັດໄຈ 100 ບາດ. ນາງຕອມ ຈຳກາລະແສງ.